ສຳບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວເບັດຄືເກົ່າເນາະ. ມື້ນີ້ບໍ່ມີຫຍັງເຮັດຢູ່ໃນໂຮງຮຽນ ວັນເສົາວັນອາທິດເດ້ ກໍເລີຍມາເລາະ ມັນໜາວ ອາກາດໜາວ ຢູ່ຫ້ອງກໍມັນໜາວ ກໍເລີຍມາເລາະເນາະ ມາລອງບັນຍາກາດຢູ່ໃນໂຮງຮຽນ ຢູ່ແຕ່ຫ້ອງຫຼາຍກໍເບື່ອເນາະ. ພາມາເລາະມາທ່ຽວນີ້ ນີ້ວິວງາມ ດອກໄມ້ ຄັກຫຼາຍເນາະ. ດອກໄມ້ນີ້ງາມເລີຍ ເຂົາເຈົ້າບົວລະບັດດີ. ນີ້ ວັນເສົາວັນອາທິດ ເຂົາເຈົ້າກໍພາລູກພາຫຼານ ເຂົາເຈົ້າເຂົ້າມາໃນໂຮງຮຽນ ມາເບິ່ງເນາະ ບັນຍາກາດໃນໂຮງຮຽນ. ອາກາດໜາວໆເດ້ ຊິຮອດຍາມລະດູໃບໄມ້ຫຼົ່ນ ດອກໄມ້ ໃບໄມ້ຊິປ່ຽນສີນະ ຮອດລະດູອັນນັ້ນ ມັນກຳລັງປ່ຽນສີບໍ່ ຢູ່ພຸ້ນບໍ່ ສີແດງ ສີເຫຼືອງ. ໂອ້ ປານີ້ບັກຫຼາຍ ເຫັນບໍ່ ເຫັນບໍ່ ເຫັນບໍ່? ດອກໄມ້ກໍຈະປູກເປັນສີເປັນແຖວເປັນແຖວໃຫ້ງາມ. ໂອ້ ມັນສີມ່ວງນະ ສີແດງ ສີມ່ວງເປັນປົນສີຂຽວ ສີຂຽວເປັນໃບມັນ ສີມ່ວງເປັນດອກມັນເນາະ ມ່ວງແດງ. ໂອ້ ບຶງນີ້ກວ້າງເດ້ ບຶງນີ້ ແຕ່ບໍ່ກວ້າງສ່ຳບຶງທາດຫຼວງເຮົາ ເປັນບຶງໃນໂຮງຮຽນ. ນີ້ດອກໄມ້ນີ້ງາມ. ອອນຊອນ. ຜູ້ໃດເບື່ອຢູ່ໃນຫ້ອງ ເຂົາເຈົ້າກໍຊິມາເລາະຈັ່ງຊີ້ແຫຼະ ມາເລາະເບິ່ງບັນຍາກາດ ອາກາດໜາວ ເບິ່ງໃບໄມ້ປ່ຽນຊອກປ່ຽນສີ. ຄົນຫຼາຍໄດ້ມາຫຼິ້ນຢູ່ນີ້ນະ ສ່ວນຫຼາຍກະຜູ້ເຖົ້າຜູ້ແກ່ກໍຈະມາແຕ່ເຂດນອກວ່າຊັ້ນ ມາແຕ່ນອກມາເຂົ້າຢາມລູກຢາມຫຼານ ກໍຈະຢູ່ໂຮງຮຽນ ກໍເລີຍລູກຫຼານເພິ່ນກໍພາກັນມາເລາະມາທ່ຽວຢູ່ແຖວນີ້. ເດີ່ນໂຮງຮຽນມັນກວ້າງອີ່ຫຼີ ບໍ່ແມ່ນເດີ່ນໂຮງຮຽນ ບໍລິເວນໂຮງຮຽນນີ້ມັນກວ້າງ. ບໍ່ແມ່ນຮອດ 7 ຫຼັກ 8 ຫຼັກພຸ້ນຫວາ ຄວາມກວ້າງນີ້. ເຮີ້ຍ ເບິ່ງບັນຍາກາດເດ້ ແບບວ່າທິວທັດມັນງາມຫຼາຍເດ້ ແມ່ນແຖວນີ້ນີ້. ບັນຍາກາດ ທິວທັດບັນຍາກາດ ຂຽວທັງແດງ ປົນໃບໄມ້ເລີຍ ປົນໃບໄມ້ສີແດງສີເຫຼືອງ. ນີ້ ບ່ອນນີ້ມັນສີຂຽວ. ເບິ່ງແມ່ນເຂົາເຈົ້າເຮັດກິດຈະກຳ ເຂົາເຈົ້າກໍມາເຮັດກິດຈະກຳ ມານັ່ງຖ່າຍຄອນເທັນບໍ່ຊີ້ ຖ່າຍວິດີໂອບໍ່ຊີ້ ເປັນອີກຄອນເທັນໜຶ່ງທີ່ເຂົາສະແດງມາ. ຫຼາຍຢູ່ແຖວນີ້ນະ. ບຶງນີ້ກະ ເຂົາເຈົ້າປ່ອຍໂຕຫ່ານ ແລ້ວກະປາສວຍງາມ ແລ້ວກະປາທຳມະຊາດແດ່ຫຼາຍຢູ່ນີ້. ເຮົາຊິພາຍ່າງໄປເລາະຍ່າງເບິ່ງ. ມີໂອກາດໄປເລາະຫຼາຍບ່ອນ ນີ້ຍັງບໍ່ທັນມີໂອກາດ. ໂອ້ ນ້ຳນີ້ໃສແສງເລີຍ ປາ ປາ ປາຫຼາຍ. ຫຍັງລະ ປູກໝາກໄມ້ ປູກໝາກມ່ວງ ໝາກພີລາ. ໝາກມ່ວງບໍ່ມີເນາະ ມີແຕ່ໝາກພຸກ ໝາກພຸກກັບໝາກພີລາ. ນີ້ມີຫຼາຍ ໝາກພຸກ ໝາກພີລາ. ແຕ່ບໍ່ຮູ້ເຂົາເຈົ້າຈະໃຫ້ເຮົາກິນບໍ່ ບາງຄົນເຂົາເຈົ້າກໍໜ້າຈະລັກເອົາ ເຮົາບໍ່ກ້າເນາະ. ຕົ້ນໝາກໄມ້ເຂົາເຈົ້າປູກ ໃບສີຂຽວ. ຍ່າງໄປຍ່າງມາກໍເມື່ອຍຕາມບ້ານ ມາເດີນຈັ່ງຊີ້ ຊິໃຫ້ເບິ່ງມຸມກວ້າງເນາະ ຕຶບ ງາມ. ອັນນີ້ເປັນແລນມາກຂອງໂຮງຮຽນເນາະ ຈຸດເດັ່ນໂຮງຮຽນຢູ່ນີ້. ຖ້າບຶງທາດຫຼວງມີຕຶກຈັ່ງຊີ້ ແລະນ້ຳມັນສະອາດ ນ້ຳສະອາດ ມີປາຫຼາຍຊີ້ ໂອ້ ຄັກ ເປັນແຫຼ່ງທ່ອງທ່ຽວ ອະນາໄມ ບໍ່ໃຫ້ມັນເໝັນນ້ຳມັນນະ. ອັນນີ້ເຂົາເຈົ້າອະນາໄມນ້ຳບັກສີໄຊ ມີປາຫຼາຍ ປາທຳມະຊາດກໍຫຼາຍ ປາເຂົາເຈົ້າປ່ອຍກໍຫຼາຍ. ນີ້ ມັນມີສີຄັກຢູ່. ມັນຖ້າເຮົາເຮັດຈັ່ງຊັ້ນ ມັນກໍຊິ ຂະໜາດບຶງທາດຫຼວງຫັ້ນນະ ມັນບໍ່ອັນນັ້ນ ມັນບໍ່ ນ້ຳມັນຍັງບໍ່ໃສປານນີ້ ຄົນຍັງຫຼາຍ ມາຫຼິ້ນມາທ່ຽວຄົນລາວກັນເນາະ. ຖ້າເຮົາເຮັດດີໆ ເປັນອີກແຫຼ່ງໜຶ່ງດຶງດູດນັກທ່ອງທ່ຽວມາທ່ຽວໃນລາວເຮົາເນາະ. ອັນນີ້ນະ ຄັກຢູ່. ໂອ້ ດອກບົວມັນຕາຍ. ນ້ຳນີ້ໃສໆ ມີແໜພ້ອມ. ເຂົາເຈົ້າກັນບໍ່ໃຫ້ປາເຂົ້ານຳມາໃນພີ້ວ່າ ເຂົາເຈົ້າຄືເອົາຕົວນັ້ນມາກັນໃສ່. ຂຶ້ນເບິ່ງພີ້ ເຂົາເຈົ້າປູກຫຍ້າຈັ່ງຊີ້ນະ ບໍ່ມີຫຍ້າອື່ນປົນໃດ໋. ຕົວນີ້ເຂົາເຈົ້າປູກໃດ໋ ບໍ່ແມ່ນມັນເກີດເອງໃດ໋. ບັກຂີ້ຄ້ານເຂົາຍ່າງໄປເລາະໃນປ່າພຸ້ນ ຊອກຫາໝາກໄມ້ ໝາກພຸກນັ້ນເຂົາເຈົ້າປູກ. ໜ້າເປັນຍາມນີ້ຕິກິນໝາກພຸກນີ້ ເນາະ ບໍ່ແມ່ນ. ເອົາພຸກຈັກໜ່ວຍສອງໜ່ວຍໄປກິນ. ໄປເລາະຈັ່ງຊີ້ ແລ້ວກໍມີໂດມຢູ່ເຄິ່ງກາງຈັ່ງຊີ້ ຄັກໄດ໋ ລ້ຽງນັ້ນລ້ຽງນີ້ຢູ່ຫັ້ນ. ເອົາດອກໄມ້ນະ ງາມດອກໄມ້ນີ້. ສັງເກດຖັງຂີ້ເຫຍື້ອກໍຄືຖັງຂີ້ເຫຍື້ອຈັ່ງຊີ້ ຄືຢູ່ບ້ານເຮົາເລີຍເນາະ. ທຸກບ່ອນກໍຈະມີກ້ອງວົງຈອນປິດນີ້. ນີ້ ແຕ່ເຂົາເຈົ້າຊິມີປ້າຍຫ້າມຂຽນຕິດ ຫ້າມຕຶກເບັດ ຫ້າມຕຶກປາຢູ່ນີ້. ເຂົາເຈົ້າອະນຸລັກປ່າໄວ້ ມັນຈຶ່ງຫຼາຍຫຼາຍ ປ່າທຳມະຊາດ ແບບ ຖ້າແມ່ນຢູ່ບ້ານເຮົາແມ່ນເຂົາເຈົ້າເອົາເບັດມາຕຶກແນ່ນອນ ມັນມີຫຼາຍ ແຕ່ເຂົາເຈົ້າບໍ່ໃຫ້ຢູ່ນີ້ນະ ເຂົາເຈົ້າຫ້າມບໍ່ໃຫ້ຕຶກປ່າຢູ່ນີ້. ຍ່າງອ້ອມເບິ່ງນີ້ກໍເມື່ອຍແລ້ວ ໜ້າຈະໂລປາຍຕິ. ອັນນີ້ກໍ 4 ໂມງປາຍ ຍ່າງເລາະ. ຜູ້ໃດຮູ້ໄດ້ໝາກອີ່ຫຍັງ ໝາກຫຍັງວະ ນີ້ ເມັດມັນແດງໆວະ ນີ້ ເມັດແດງໆຊີ້ ບໍ່ຮູ້ມັນຊິກິນໄດ້ບໍ່ ມັນສຸກແລ້ວວະ. ໝາກແດງໆຊີ້ ເຂົາເຈົ້າຊິມາເບິ່ງປ່ານັ້ນຕິ ປ່າສວຍງາມນີ້ຕິ. ວ້າ ຫ່ານຕົວນີ້ຄືວ່າໃຫຍ່ແທ້ວະ. ວ້າ ຫ່ານນີ້ໃຫຍ່ອີ່ຫຼີ. ຕົວນີ້ກໍມີເລີຍ. ໃຫຍ່ນີ້. 那个饼干自己带来，我不知道怎么，我等下就拿。你们就在这玩，我去那边上厕所去啊。 ປານີ້ 把鱼吓走。哦，好大一条哦！阿姐过来啦。 ຄົນກຳລັງທະຍອຍມາເນາະ ມາຫຼິ້ນມາທ່ຽວ. 有一个你最偏上的雪。 ຊິຍ່າງໄປໃສເນາະ? ຊິຍ່າງໄປທາງໃສເນາະ? ຍ່າງໄປພຸ້ນຫວາ? 4 ໂມງປາຍລະ ອາກາດເລີ່ມໜາວຂຶ້ນອີກ. ບາຍບາຍ ສ່ຳນີ້ແຫຼະ ເມື່ອຍຈັບກ້ອງລະ ຊິແລ່ນກ່ອນບາດນີ້ນະ ບາຍ ເຈີກັນໃໝ່ຄລິບໜ້າເດີ.